ມາ ພໍ່ແມ່ພີ່ນ້ອງ ພາມາຊົວຕີນໄກ່ມື້ນີ້ ຊົວຕີນໄກ່ ໂອ້ ຊົວຕີນໄກ່ ນ້ອງເຄີຍກິນບໍ່? ມາ ຊົວຕີນໄກ່ເດີ. ຂົ້ວລົງ ໂອ້ ເຜັດກະເບິດເນາະ. ຜັກຫອມລົງ ຊູລົດໃສ່ຈັກໜ້ອຍ ແປ້ງນົວໃສ່ຈັກໜ້ອຍ ໂອ້ ຊີມເບິ່ງເດີບາດ. ໂອ້ ພີ່ນ້ອງ ມາກິນນຳກັນເດີຄັບ ທຸກຜູ້ທຸກຄົນ ນຳບ່າວລາວເດີ ບ່າວລາວພາແຊບມາອີກແລ້ວມື້ນີ້ ພົບມາພໍ້ອີກແລ້ວ ຊົວຕີນໄກ່. ມາ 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 ຊີມກ່ອນ. ເບິ່ງ ເຂົ້າທ່າຢູ່ພີ່ນ້ອງ ເອົາກ່ອນ. ກາບທັກທາຍສະຫວັດດີຄັບ ສະບາຍດີທຸກຄູ່ທຸກຄົນ. ມື້ນີ້ມາຊົວຕີນໄກ່ນຳກັນກັບບ່າວລາວເດີ. ມາ ພາພີ່ພານ້ອງມາພົບມາພໍ້ອີກແລ້ວຄືເກົ່າພີ່ນ້ອງເອີຍ. ຊົວຕີນໄກ່ ຕີນໄກ່ພັນປະມານໂລໜຶ່ງນີ້ລະ. ຊົວກິນລະ ມີຜັກຫອມ ມີຫຍັງ ມີເທົ່ານີ້ພີ່ນ້ອງ. ມາ ເວົ້າຫຼາຍຢ່າຫ່າງ ຫຍັບເຂົ້າມາຫາກັນເລີຍເດີພີ່ນ້ອງ. ເອົາເລີຍເດ້ນີ້. ໂອ້ ຄັກອຳບຳ ພໍດີແຊບພີ່ນ້ອງ. ໃສ່ເຜັດຫຼາຍມັນບໍ່ໄດ້ ໃສ່ພໍດີເຜັດ. ເຂົ້າໃສ່ກ່ອນພີ່ນ້ອງ ຮອງທ້ອງກ່ອນ. ຂາອ່ອນ ຂາອ່ອນ. ຂົ້າທ່າເນາະ ແຊບໆ. ເອົ້າ ຄລິບນີ້ພໍພຽງເທົ່ານີ້ເນາະພີ່ນ້ອງ. ຄລິບໜ້າມາເຈີກັນໃໝ່ ວ່າຊິມີເມນູຫຍັງເດັດໆມາຝາກພີ່ຝາກນ້ອງ ຕ້ອນພີ່ຕ້ອນນ້ອງ ຝັ່ງລາວຝັ່ງໄທເຮົາ. ສຸດທ້າຍ ບ່າວລາວພາແຊບ ຂໍອຳລາພາຈາກພໍ່ແມ່ພີ່ນ້ອງ ດ້ວຍຄຳວ່າ ສະບາຍດີ ສະຫວັດດີຄັບ ບາຍບາຍ. ຄລິບໜ້າເຈີກັນໃໝ່ເດີພີ່ນ້ອງເດີ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຜົມແດ່ເດີຈ້າ.